າຍດີ, ຂ້າພະເຈົ້າຈະມາຂໍອະທິບາຍຄວາມສຳຄັນຂອງວຽກງານການປິ່ນປົວໂດຍການຜ່າຕັດ, ເຊິ່ງມີຂະບວນການປະຕິບັດວຽກງານທີ່ເປັນຂັ້ນຕອນຢ່າງລະອຽດ ເພື່ອປ້ອງກັນຄວາມອັນຕະລາຍທີ່ອາດຈະເກີດຂຶ້ນແກ່ຄົນເຈັບ. ຄວາມຜິດພາດທາງການແພດ ເຖິງຈະເປັນສິ່ງທີ່ເກີດຂຶ້ນໄດ້ໃນທົ່ວໂລກກໍຕາມ, ແຕ່ທີມແພດເອງກໍບໍ່ປາດຖະໜາໃຫ້ມີຄວາມຜິດພາດເກີດຂຶ້ນ. ເພາະສະນັ້ນຈຶ່ງຕ້ອງມີຂັ້ນຕອນທີ່ລະອຽດ ແລະ ເປັນມາດຕະຖານ, ນັບຕັ້ງແຕ່ການກຽມກ່ອນຜ່າຕັດ, ການມອບຮັບຄົນເຈັບພ້ອມດ້ວຍເອກະສານ ເພື່ອສົ່ງຕໍ່ໃຫ້ທີມແພດໃນຫ້ອງຜ່າຕັດ ເພື່ອປ້ອງກັນບໍ່ໃຫ້ເກີດຄວາມຜິດພາດທີ່ສາມາດປ້ອງກັນໄດ້ ແລະ ທີມແພດຍັງຕ້ອງສືບຕໍ່ເອົາໃຈໃສ່ຕິດຕາມຄົນເຈັບຫຼັງຈາກທີ່ຜ່າຕັດສຳເລັດ ເພື່ອຄວາມປອດໄພຂອງຄົນເຈັບ. ສະບາຍດີ. ມາຮອດຂັ້ນຕອນນີ້ ແມ່ນການປະຕິບັດຄູ່ມືທີ່ເປັນມາດຕະຖານ ກໍຄືການທັກທາຍສະບາຍດີ ແລະ ແນະນຳຕົນເອງໃຫ້ຄົນເຈັບຮູ້, ຮັບຄົນເຈັບຈາກຕຶກນອນ ພ້ອມດ້ວຍຂຽນຮັບໃສ່ໃບພະຍາບານຢ່າງລະອຽດ, ກວດເອກະສານຄືນໃຫ້ລະອຽດກ່ຽວກັບຊື່, ນາມສະກຸນ, ບ້ານ ແລະ ຜົນກວດຕ່າງໆ, ກວດຮ່າງກາຍຄົນເຈັບຢ່າງລະອຽດ ພ້ອມດ້ວຍອາການຊີວິດ, ສົ່ງຄົນເຈັບເຂົ້ານອນຕຽງເພື່ອລໍຖ້າກຽມເຂົ້າຫ້ອງຜ່າຕັດ ແລະ ໃຫ້ກຳລັງໃຈຄົນເຈັບ ພ້ອມທັງແນະນຳບ່ອນທີ່ນ້ອງເພື່ອຈະນັ່ງລໍຖ້າໃນຂະນະທີ່ກຽມຜ່າຕັດ. ມາຮອດຂັ້ນຕອນນີ້ແມ່ນການກວດລາຍການກວດຄວາມປອດໄພໃນດ້ານການຜ່າຕັດ ຕາມເຊັກລິສຂອງໄຈກາທີ່ໄດ້ອອກແບບພ້ອມກັບສີ່ແຂວງພາກໃຕ້, ເຊິ່ງປະກອບມີການກວດກ່ອນການວາງຢາສະຫຼົບ, ກ່ອນການລົງມືຜ່າຕັດ. ໃນນີ້ຈະມີລາຍລະອຽດທາງດ້ານຊື່ຄົນເຈັບ, ວັນທີຜ່າຕັດ, ຫົວວັນທີພະຍາດ, ຊື່ແພດຜ່າຕັດ, ທີມງານວາງຢາສະຫຼົບ, ຊື່ພະຍາບານສົ່ງເຄື່ອງມື, ຄົນເຈັບຮອດຫ້ອງຜ່າຕັດເວລາໃດ, ເວລາເລີ່ມວາງຢາ ແລະ ເວລາເລີ່ມມີການຜ່າຕັດ. ເຊິ່ງຄົນເຈັບຈະຕ້ອງມີການລະບຸຕົວຕົນ, ຄົນເຈັບມີຄວາມຍິນຍອມ ແລ້ວກະມີການໝາຍຂໍ້ຄວາມຕ່າງໆທີ່ໄດ້ບັນທຶກຢູ່ໃນເອກະສານດັ່ງກ່າວ, ຢັ້ງຢືນທີມແພດຜ່າຕັດ ແລະ ໄດ້ແນະນຳຊື່ເປັນທີ່ຮຽບຮ້ອຍໝົດທຸກຄົນ. ຊື່ຄົນເຈັບ ທ້າວ ນາງສາ, ຊື່ທ່ານໝໍຜ່າຕັດ, ທ່ານໝໍຜ່າຕັດນີ້ ທ່ານໝໍ ຈຸນ ອຸເມິນ ພ້ອມທີມງານ, ທ່ານໝໍວາງຢາສະຫຼົບ ລະລໍ ສີພະຈັນ ພ້ອມທີມງານ, ພະຍາບານສົ່ງເຄື່ອງມື ພ້ອມທີມງານ. ກ່ອນວາງຢາສະຫຼົບ, ຄົນເຈັບໄດ້ຢືນຢັນຕົວຕົນ, ທີ່ຢູ່. ຍອມແລ້ວເນາະ ສະບາຍເນາະ. ຄົນເຈັບໄດ້ມີໃບຍິນຍອມແລ້ວ, ໄດ້ໝາຍຈຸດຜ່າຕັດແລ້ວບໍ່? ອຸປະກອນທີ່ໃຊ້ໃນການວາງຢາສະຫຼົບພ້ອມແລ້ວບໍ່? ເຄື່ອງວັດອອກຊີເຈນເອົາໃສ່ໃຫ້ຄົນເຈັບແລ້ວບໍ່? ມີປະຫວັດແພ້ຢາ ຫຼື ແພ້ອື່ນໆບໍ່? ມີຄວາມສ່ຽງຕໍ່ການແຍ່ຖອກຄໍ ແລະ ການສະໝັກຂີ້ສະເຫຼດບໍ່? ມາຮອດຂັ້ນຕອນນີ້ແມ່ນການກວດລາຍການກວດຄວາມພ້ອມໃນການຜ່າຕັດໃນພາກສ່ວນທີ 3 ກໍຄືການກວດເຊັກລິສກ່ອນຄົນເຈັບອອກຈາກຫ້ອງຜ່າຕັດ, ເຊິ່ງຕ້ອງມີພະຍາບານ, ແພດວາງຢາສະຫຼົບ ແລະ ແພດຜ່າຕັດ, ເຊິ່ງຕ້ອງໄດ້ໝາຍລາຍລະອຽດຊື່ຂອງການຜ່າຕັດ, ສຳເລັດໃນການນັບເຄື່ອງມື, ຜ້າຊັບ, ຜ້າແຊມ, ອຸປະກອນ, ການນັບ ຫຼື ບໍ່ໄດ້ນັບຕ້ອງໄດ້ຕິກລະອຽດ, ຊິ້ນສ່ວນທີ່ຈະສົ່ງຫ້ອງວິເຄາະ, ອ່ານຊື່ຊິ້ນສ່ວນພ້ອມຊື່ຄົນເຈັບ, ທີມແພດຜ່າຕັດ, ໝໍຜ່າຕັດ ຈະຕ້ອງໄດ້ມີການລາຍງານ ມີຫຍັງແດ່ທີ່ເປັນອາການທີ່ໜ້າເປັນຫ່ວງ, ມີການເຕືອນໃຫ້ກັບຄົນເຈັບກ່ອນອອກຈາກຫ້ອງຜ່າຕັດ. ຜ່ານແຕ່ລະຂະບວນການຂອງການຜ່າຕັດ, ທີມງານຜ່າຕັດຂອງພວກເຮົາໄດ້ມີການປຶກສາຫາລື ແລະ ກະເປີດໃຈແລກປ່ຽນຂໍ້ມູນຂ່າວສານຮ່ວມກັນ ຈົນກາຍເປັນວັດທະນະທຳຂອງອົງກອນເນາະ ແລະ ເຕືອນສະຕິໃຫ້ທີມງານທຸກທ່ານເນາະ ໃນການຄາດຄະເນຄວາມສ່ຽງ ແລະ ກະຊອກຫາວິທີປ້ອງກັນຄວາມສ່ຽງ ເພື່ອປັບປຸງໃຫ້ວຽກງານຂອງເຮົາໄດ້ຮັບການພັດທະນາດີຂຶ້ນເລື້ອຍໆ.